ການປູກຝັງລ້ຽງສັດແມ່ນອາຊີບໜຶ່ງທີ່ຕິດພັນກັບການດຳລົງຊີວິດຂອງປະຊາຊົນບັນດາເຜົ່າມາແຕ່ດົນນານ. ເມື່ອກ່ອນແມ່ນເຮັດແຕ່ພໍກຸ້ມຢູ່ກຸ້ມກິນພາຍໃນຄອບຄົວ, ຜົນຜະລິດບໍ່ຄ່ອຍສູງ ເພາະອາໄສແຕ່ທຳມະຊາດ. ແຕ່ມາປັດຈຸບັນ ພາກລັດໄດ້ມີການວາງນະໂຍບາຍໃນການຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ເພື່ອຕອບສະໜອງໃຫ້ພາຍໃນ ແລະ ສົ່ງອອກຂາຍຕ່າງປະເທດ, ຈຶ່ງເຮັດໃຫ້ເກີດມີຕົວແບບໃນການປູກຝັງລ້ຽງສັດເປັນຈຳນວນຫຼວງຫຼາຍ. ໜຶ່ງໃນນັ້ນກໍແມ່ນຄອບຄົວຂອງທ່ານ ປັນຈາ ເຈົ້າຂອງສວນຖົ່ວລຽນພູຖ້ຳຄຳ, ຊຶ່ງທ່ານແມ່ນໜຶ່ງໃນຄອບຄົວຕົວແບບການປູກຖົ່ວລຽນ ຢູ່ທີ່ບ້ານນາເພີຍ ເມືອງທຸລະຄົມ ແຂວງວຽງຈັນ. ທ່ານໄດ້ໃຫ້ຮູ້ວ່າ ສວນແຫ່ງນີ້ມີເນື້ອທີ່ທັງໝົດ 25 ເຮັກຕາ, ໃນນັ້ນປູກຖົ່ວລຽນ 20 ເຮັກຕາ ແລະ 5 ເຮັກຕາແມ່ນປູກຢາງພາລາ. ແຕ່ກ່ອນທ່ານເຄີຍເຮັດວຽກນຳອົງການຈັດຕັ້ງສາກົນ ແລະ ທ່ານກໍໄດ້ໝູນໃຊ້ເວລາວ່າງມາເຮັດສວນ. ເບື້ອງຕົ້ນປີ 2007 ແມ່ນປູກຕົ້ນໄມ້ກິນໝາກຫຼາຍຊະນິດ ພໍໄດ້ເກັບກິນຕາມລະດູການ. ໃນນັ້ນໄດ້ປູກຕົ້ນຖົ່ວລຽນສາມຕົ້ນ. ໄລຍະ 7 ປີຕໍ່ມາ, ຕົ້ນໄມ້ກໍໄດ້ໃຫ້ຜົນຜະລິດ. ພິເສດກໍແມ່ນຕົ້ນຖົ່ວລຽນໄດ້ໃຫ້ຜົນຜະລິດເປັນທີ່ໜ້າພໍໃຈ. ເມື່ອເອົາມາກິນກໍເຫັນວ່າແຊບຄືກັບຂອງປະເທດເພື່ອນບ້ານທີ່ນຳເຂົ້າມາ. ຕົກມາປີ 2017 ທ່ານຈຶ່ງຕັດສິນໃຈອອກຈາກວຽກ ແລ້ວຫັນມາເຮັດສວນຖົ່ວລຽນເປັນຫຼັກ. ເລີ່ມຕົ້ນແມ່ນປູກ 118 ຕົ້ນ ແລ້ວຄ່ອຍຂະຫຍາຍໄປເລື້ອຍໆ ຈົນມາເຖິງປັດຈຸບັນ ມີຕົ້ນຖົ່ວລຽນທັງນ້ອຍ ແລະ ໃຫຍ່ ລວມທັງໝົດ 250 ຕົ້ນ ໂດຍການໃຊ້ທຶນຂອງຕົນເອງ ແຕ່ໜ້ອຍຫາຫຼາຍ. ສ່ວນຫຼາຍແມ່ນປູກພັນໝອນທອງ ແລະ ຈະມີພັນມູຊັນຄິງຈຳນວນໜຶ່ງ. ການບຳລຸງຮັກສາແມ່ນໄດ້ເອົາໃຈໃສ່ເປັນພິເສດໃນການກຳຈັດສັດຕູພືດ ແລະ ໂລກພືດ, ຕ້ອງໄດ້ໃຫ້ຢາເປັນປະຈຳ ແລະ ໄດ້ໃຫ້ນ້ຳສະໝ່ຳສະເໝີຢ່າງເປັນປົກກະຕິ. ມາຮອດປີ 2022 ໄດ້ເລີ່ມເກັບຜົນຜະລິດຂາຍໄດ້ປະມານ 3 ໂຕນ, ປີ 2023 ຂາຍໄດ້ປະມານ 5 ໂຕນ ແລະ ປີ 2024 ຂາຍໄດ້ 8 ໂຕນ. ຊ່ອງທາງການຈຳໜ່າຍແມ່ນຈະຂາຍທາງອອນລາຍ, ສົ່ງໃຫ້ລູກຄ້າທາງຂົນສົ່ງ ແລະ ຂາຍຢູ່ໜ້າສວນ, ໂດຍມີການເຊີນຊວນໃຫ້ລູກຄ້າມາຢ້ຽມຊົມສວນ ເພື່ອຊື້ຜົນຜະລິດໄປກິນ ແລະ ຈຳໜ່າຍຕໍ່. ລາຍຮັບຈາກການຂາຍໃນປີ 2024 ສາມາດປະເມີນໄດ້ 1,480 ລ້ານກີບ ໃນລາຄາ 185,000 ກີບຕໍ່ 1 ກິໂລ. ປີ 2025 ຄາດວ່າຈະໃຫ້ໄດ້ຂາຍ 8 ໂຕນໃນລາຄາ 150,000 ກີບຕໍ່ກິໂລ. ແຮງຈູງໃຈທີ່ເຮັດໃຫ້ທ່ານ ປັນຈາ ເລືອກໃນອາຊີບນີ້ ກໍຍ້ອນທ່ານເຫັນວ່າຖົ່ວລຽນເປັນໝາກໄມ້ທີ່ຫຼາຍຄົນມັກກິນ, ບວກກັບດິນກໍເໝາະສົມໃນການປູກ. ທ່ານໄດ້ຊອກຮູ້ຮ່ຳຮຽນວິທີການປູກ ແລະ ບຳລຸງຮັກສາຈາກອິນເຕີເນັດ ເພື່ອນຳມາໝູນໃຊ້ໃນການປູກຖົ່ວລຽນດັ່ງກ່າວ, ເຮັດໃຫ້ທ່ານໄດ້ມີຄວາມຮູ້ ແລະ ປະສົບການໃນການປູກຖົ່ວລຽນ ແລະ ທ່ານຍັງໄດ້ເຊີນຊວນໃຫ້ປະຊາຊົນ ຫຼື ບຸກຄົນໃດທີ່ມີຄວາມສົນໃຈ ຄິດຢາກປູກຖົ່ວລຽນ ກໍສາມາດມາຖອດຖອນບົດຮຽນນຳທ່ານໄດ້ ແລະ ອີກຢ່າງໜຶ່ງ ການປູກຖົ່ວລຽນກໍສາມາດສ້າງລາຍຮັບໃຫ້ຄອບຄົວຫຼາຍພໍສົມຄວນ.